ຍິນດີຕ້ອນຮັບເຂົ້າສູ່ຄຳການສະປາເຣຊັນ. ມື້ນີ້ເຮົາຈະມາຕໍ່ EP 4 ກໍຄືຢາຈົມເນາະ. ຊຶ່ງວ່າການຈົມນີ້ມັນຄືພະລັງແຫ່ງຄວາມຫາຍະນະເນາະ, the power of destruction. ກໍຄືແບບວ່າການທີ່ເຮົາຈົມນີ້ມັນບໍ່ໄດ້ເຮັດໃຫ້ເຮົາດີຂຶ້ນເນາະ, ມັນມີແຕ່ວ່າເຮັດໃຫ້ເຮົາຄິດໃນດ້ານລົບເທົ່ານັ້ນເນາະ. ເມື່ອເຈົ້າຈົມ, ເຈົ້າກຳລັງໃຫ້ຄວາມສົນໃຈໄປສິ່ງທີ່ລົບໆ, ເຈົ້າກຳລັງກາຍພັນເປັນແມ່ເຫຼັກດຶງດູດສິ່ງຊົ່ວຮ້າຍເຂົ້າຫາຕົວເອງ ແລະ ກຳລັງຂັບໄລ່ຄວາມໂຊກດີທັງຫຼາຍໃຫ້ຕາຍໄປຈາກເຈົ້າເທົ່ານັ້ນ. ຢ່າຈົມ, ຢ່າຈົມ, ຢ່າຈົມ. ນັກປາດ, ນັກສອນຄວາມສຳເລັດທັງຫຼາຍ, ຄົນລວຍ, ຄົນທີ່ປະສົບຄວາມສຳເລັດ ແລະ ມີຄວາມສຸກທັງຫຼາຍ, ທຸກຄົນສອນຄືກັນຢ່າງໜຶ່ງຄື ການເປັນຄົນທີ່ມັກຈົມຄືການດຶງດູດສິ່ງຊົ່ວຮ້າຍເຂົ້າຫາຕົວເອງ, ບໍ່ວ່າເຈົ້າຈະຕ້ອງການ ຫຼື ບໍ່ກໍຕາມ, ບໍ່ວ່າຈະຮູ້ໂຕ ຫຼື ບໍ່ຮູ້ກໍຕາມ, ເພາະການຈົມຄືການຄິດລົບ. ກຸ່ມຄົນທີ່ປະສົບຄວາມສຳເລັດນັ້ນ ຮູ້ ແລະ ເຊື່ອໃນກົດແຫ່ງຈັກກະວານທີ່ວ່າ ສິ່ງໃດທີ່ເຮັດໃຫ້ເຮົາມີຄວາມສົນໃຈ ຈະຂະຫຍາຍຜົນ ແລະ ເຕີບໂຕໃຫຍ່ຂຶ້ນເລື້ອຍໆ. ແຕ່ສິ່ງທີ່ຖືກປ່ອຍປະ ບໍ່ສົນໃຈເລີຍ ຈະຈືດຈາງຫາຍໄປເອງ. ເຄີຍສັງເກດຢູ່ບໍ່ວ່າ ໃນຂະນະທີ່ເຈົ້າຈົມນັ້ນ ເຈົ້າກຳລັງຄິດເຖິງ ຫຼື ກຳລັງໃຫ້ຄວາມສົນໃຈໄປກັບຫຍັງກັນແທ້? ເຈົ້າກຳລັງຄິດເຖິງສິ່ງດີໆທີ່ເກີດຂຶ້ນກັບຊີວິດ ຫຼື ສິ່ງຮ້າຍໆກັນແທ້? ແນ່ນອນວ່າເຫັນໄດ້ຊັດເຈນເລີຍວ່າ ເວລາເຈົ້າຈົມ ເຈົ້າກຳລັງຄິດເຖິງ ແລະ ກຳລັງໂຟກັດໄປທີ່ສິ່ງທີ່ຕົນເອງບໍ່ພໍໃຈ, ສິ່ງທີ່ເກີດຂຶ້ນກັບຊີວິດ ແລະ ບາງສິ່ງທີ່ບໍ່ທັນເກີດຂຶ້ນເລີຍ, ແຕ່ສ້າງຂຶ້ນມາເອງໃນຄວາມຄິດ. ການຈົມນີ້ບໍ່ແມ່ນສະເພາະແຕ່ການໃຊ້ປາກຈົມເທົ່ານັ້ນ, ແຕ່ລວມເຖິງການຄິດຈົມໃນໃຈນຳ, ເພາະມັນເປັນເລື່ອງຂອງຄວາມຄິດໂດຍກົງເລີຍ. ເນື່ອງຈາກວ່າເຈົ້າຈະໄດ້ສິ່ງທີ່ເຈົ້າໃຫ້ຄວາມສົນໃຈ ແລະ ຄິດເຖິງມັນຢູ່ຕະຫຼອດ. ນີ້ຄືກົດຈັກກະວານ. ນີ້ລະທີ່ເປັນເຫດໃຫ້ຄົນສ່ວນໃຫຍ່ໄດ້ສິ່ງທີ່ຕົນເອງກຽດຊັງ. ມັນເລີຍໄປກົງກັບຄຳບູຮານທີ່ວ່າ ກຽດຊັງອັນໃດ ມັກໄດ້ອັນນັ້ນ. ຖ້າບໍ່ມັກ ຢ່າຄິດ, ຢ່າຈົມເຖິງມັນ. ເພາະຫຍັງຄົນທີ່ກຽດອັນໃດ ມັກໄດ້ອັນນັ້ນ? ເພາະຄົນພວກນີ້ມັກຄິດເຖິງສິ່ງທີ່ຕົນເອງກຽດຊັງຢູ່ຕະຫຼອດໂດຍບໍ່ຮູ້ໂຕ ຫຼື ໃຫ້ຄວາມສົນໃຈກັບຄົນທີ່ຕົນເອງກຽດຊັງຢູ່ເລື້ອຍໆ, ແທນທີ່ຈະປ່ອຍປະ ແລະ ປ່ອຍວາງເສີຍຕໍ່ມັນຊະ, ບໍ່ຕ້ອງຄິດເຖິງ, ບໍ່ຕ້ອງສົນໃຈມັນ. ອະທິບາຍຄຳເວົ້າທີ່ວ່າ ກຽດອັນໃດ ມັກໄດ້ອັນນັ້ນ ແມ່ນແທ້ບໍ່? ເລື່ອງນີ້ມັນກະມີຢູ່ຈິງ, ສ່ວນໃຫຍ່ກະມີແຕ່ຄົນທີ່ສະຫຼາດໜ້ອຍເທົ່ານັ້ນທີ່ໄດ້ແບບນັ້ນ ແລະ ເປັນສາເຫດເຮັດໃຫ້ຄົນສ່ວນໃຫຍ່ເລີ່ມເຊື່ອແບບນັ້ນອີ່ຫຼີ. ແຕ່ມັນມີເຫດຜົນບາງຢ່າງซ่ອນຢູ່ ຄື ການທີ່ບາງຄົນມັກໄດ້ສິ່ງທີ່ຕົນເອງບໍ່ມັກນັ້ນ ເພາະເຂົາໄປໃຫ້ຄວາມສົນໃຈກັບມັນຢູ່ຕະຫຼອດ. ເຊັ່ນ ມີຄົນຍ່າງມາພ້ອມກັນຫ້າຄົນ, ແຕ່ຄົນໜຶ່ງນັ້ນເປັນຄົນທີ່ເຂົາກຽດຊັງສຸດໆ, ແທນທີ່ຈະເບິ່ງ ແລະ ໃຫ້ຄວາມສົນໃຈພວກສີ່ຄົນທີ່ບໍ່ໄດ້ກຽດຊັງຫຍັງເລີຍ, ແຕ່ເຂົາໃຫ້ຄວາມສົນໃຈເປັນພິເສດກັບຄົນທີ່ເຂົາຊັງ ເພື່ອທີ່ຈະຈັບຜິດບາງຢ່າງໃນຕົວເຂົານັ້ນໆ ຫຼື ດ້ວຍເຫດຜົນໜຶ່ງ. ແລະ ການໃຫ້ຄວາມສົນໃຈມັນຫຼາຍນີ້ແຫຼະ ມັນເປັນເຫດໃຫ້ພວກນີ້ມີໂອກາດທີ່ຈະໄດ້ປະຕິສຳພັນໃນທາງໃດທາງໜຶ່ງ ກໍຈະໃຫ້ເກີດການກະທຳໃດໜຶ່ງທີ່ເຊື່ອມໂຍງກັບສິ່ງທີ່ເຂົາກຽດຊັງ ເພາະຄິດເຖິງມັນຢູ່ຕະຫຼອດ. ທີ່ຜ່ານມາມີເຫດການຫຼາຍໆຢ່າງທີ່ເຄີຍເກີດຂຶ້ນກັບຊີວິດເຂົາ, ແຕ່ເຂົາມັກຈະຄິດເຖິງແຕ່ເຫດການທີ່ເຈັບປວດຢູ່ເລື້ອຍໆ. ພວກນີ້ເປັນພວກນັກຂຸດຂອງເກົ່າ ຫຼືວ່າຂຸດອະດີດທີ່ເຈັບປວດອອກມາເນາະ. ຄົນທີ່ເຂົາບໍ່ມັກ ຫຼື ເຫດການທີ່ເຈັບປວດຕ່າງໆນັ້ນ ເປັນສິ່ງທີ່ເຂົາກຽດຊັງ, ເຂົາບໍ່ມັກ, ແຕ່ເຂົາກັບຄິດເຖິງມັນຢູ່ຕະຫຼອດ. ນີ້ເປັນເຫດຜົນທີ່ຄົນບາງກຸ່ມມັກໄດ້ໃນສິ່ງທີ່ຕົນເອງກຽດຊັງ. ວິທີແກ້ໄຂງ່າຍໆ ຄືຢ່າໄປໂຟກັສ ຫຼື ຢ່າໃຫ້ຄວາມສົນໃຈກັບສິ່ງທີ່ຕົນເອງກຽດຊັງ ຫຼື ບໍ່ມັກບໍ່ພໍໃຈ. ເຈົ້າຕ້ອງໄປໂຟກັສສິ່ງທີ່ເຈົ້າຕ້ອງການ, ສິ່ງທີ່ເຮັດໃຫ້ເຈົ້າມີຄວາມສຸກ ຫຼື ສິ່ງທີ່ເຈົ້າພໍໃຈໃຫ້ຫຼາຍຂຶ້ນ. ເລື່ອງນີ້ຖ້າຈະອະທິບາຍໃຫ້ລະອຽດຄືຊິຍາວພໍສົມຄວນເນາະ. ກົດແຮງດຶງດູດ ຫຼື ກົດຈັກກະວານ ບອກໄວ້ຊັດເຈນວ່າ ສິ່ງທີ່ເໝືອນກັນຈະດຶງດູດເຂົ້າຫາກັນ. ເມື່ອເຈົ້າຈົມເລື່ອງໃດກໍຕາມ, ເທົ່າກັບເຈົ້າກຳລັງເພັ່ງຄວາມສົນໃຈໄປກັບເລື່ອງນັ້ນ ແລະ ກຳລັງດຶງດູດສິ່ງນັ້ນເຂົ້າມາໃນຊີວິດຂອງເຈົ້າ ຫຼື ເຈົ້າກຳລັງກ້າວເຂົ້າໄປຫາມັນເລື້ອຍໆ. ເມື່ອເຈົ້າຈົມ, ເຈົ້າກຳລັງແປງກາຍເປັນແມ່ເຫຼັກ ດຶງດູດສິ່ງທີ່ບໍ່ດີເຂົ້າມາສູ່ຊີວິດຂອງເຈົ້າຢ່າງແນ່ນອນ. ເຈົ້າສັງເກດບໍ່ວ່າຄົນທີ່ມັກຈົມເລື່ອງນັ້ນ ມັກຈະມີຊີວິດທີ່ຍາກລຳບາກ ແລະ ເປັນທຸກຢູ່ຕະຫຼອດ. ໃນຄວາມຄິດຈິດໃຈຂອງເຂົານັ້ນ ໃຫ້ຄວາມສົນໃຈໄປແຕ່ໃນດ້ານທີ່ບໍ່ດີຂອງຊີວິດ ຫຼື ຄິດຂຶ້ນມາເອງວ່າເລື່ອງຮ້າຍໆອາດເກີດຂຶ້ນແນ່ນອນ. ປະມານວ່າໂລກນີ້ບໍ່ທັນແຕກ ແຕ່ມັນເປັນທຸກກ່ອນແລ້ວ. ຍ້ອນຢ້ານໂລກແຕກ ເອີ້ນວ່າທຸກຟຣີ. ພວກເຂົາບອກກັບເຈົ້າວ່າ ບໍ່ໃຫ້ຂ້ອຍຈົ່ມແນວໃດ ເພາະໃນຊີວິດຂອງຂ້ອຍ ມັນມີແຕ່ເລື່ອງບໍ່ດີເກີດຂຶ້ນຊ້ຳແລ້ວຊ້ຳອີກ. ຖ້າຕອນນີ້ເຈົ້າຮູ້ທິດສະດີແຫ່ງການຈົ່ມແລ້ວ, ຮູ້ວ່າການຈົ່ມຄືພະລັງແຫ່ງຄວາມຫາຍະນະ, ເຈົ້າກໍຈະບອກພວກເຂົາໄດ້ວ່າ ການທີ່ຊີວິດເຂົາເປັນແບບນັ້ນ ເພາະວ່າພວກເຂົາເອົາແຕ່ຄິດ, ໃຫ້ຄວາມໃສ່ໃຈ ແລະ ຈົ່ມເຖິງແຕ່ສິ່ງບໍ່ດີນັ້ນເອງ, ທັງທີ່ເປັນຄວາມຈິງແລ້ວ ດ້ານດີໃນຊີວິດຂອງເຂົາຍັງມີອີກຫຼາຍ, ແຕ່ເຂົາບໍ່ເຄີຍແນມເຫັນ ເພາະພວກເຂົາບໍ່ເຄີຍໃຫ້ຄວາມສົນໃຈໃນດ້ານດີນີ້ເລີຍ. ຖອຍອອກຫ່າງ. ການຈົ່ມຄືການຄິດລົບ. ຢຸດຈົ່ມໄດ້ແລ້ວ ຖ້າຢາກມີຄວາມສຸກ ແລະ ຢາກປະສົບຄວາມສຳເລັດໃນຊີວິດ. ຢ່າລືມວ່າເຄັດລັບແຫ່ງຄວາມສຳເລັດນັ້ນຄືຄວາມສຸກ. ຖ້າເຈົ້າບໍ່ມີຄວາມສຸກ, ມີເລື່ອງກັງວົນໃຈຢູ່ຕະຫຼອດ, ເຈົ້າຈະສ້າງໄອເດຍດີໆບໍ່ໄດ້ເລີຍ. ຢ່າເອົາຊີວິດຂອງເຈົ້າໄປຄຸກຄີກັບກຸ່ມຄົນເຫຼົ່ານັ້ນ. ຖ້າເປັນຄົນໃນຄອບຄົວ ຫຼີກເວັ້ນບໍ່ໄດ້ແທ້ໆ, ຄວນປ້ອງກັນຕົວເອງໃຫ້ດີ ແລະ ໃຊ້ເວລາກັບພວກເຂົາໃຫ້ນ້ອຍລົງທີ່ສຸດເທົ່າທີ່ຈະເຮັດໄດ້ ເພາະມັນຈະມີຜົນຕໍ່ເຈົ້າ. ຂ້ອຍເອງກໍເປັນຄົນໜຶ່ງທີ່ພະຍາຍາມເລືອກຢູ່ຫ່າງບັນດາພວກມັກຈົ່ມທັງຫຼາຍເທົ່າທີ່ຈະເຮັດໄດ້, ບໍ່ແມ່ນເຫັນແກ່ໂຕໃດ໋, ເພາະພະລັງດ້ານລົບເຫຼົ່ານີ້ເປັນໂລກຕິດຕໍ່ກັນໄດ້ງ່າຍ. ຢ່າໃຫ້ໂອກາດພວກເຂົາໂຍນຂີ້ເຫຍື້ອໃສ່ຫົວຂອງເຈົ້າເປັນອັນເດັດຂາດ. ຈະວ່າໄປແລ້ວ ກໍຍັງມີຄົນຈຳນວນຫຼວງຫຼາຍທີ່ມັກເອົາຕົນເອງໄປຄຸກຄີກັບພວກທີ່ມັກຈົ່ມ ເພາະເຫດຜົນງ່າຍໆຄື ລໍຖ້າໃຫ້ເຖິງທີ່ກູແລ້ວ, ເລື່ອງທີ່ມຶງຈົ່ມຍັງໄດ້ສ່ຳນີ້, ຖ້າມຶງໄດ້ຟັງເລື່ອງຂອງກູ ຍິ່ງໜັກກວ່າມຶງອີກ ຮາໆໆ. ປ່ອຍໃຫ້ພວກເຂົາໄປຖ້າຊ່ວຍບໍ່ໄດ້. ຈາກນີ້ ຖ້າຮູ້ວ່າຕົນເອງມັກຈົ່ມ, ຈົ່ງຮີບຢຸດທັນທີ, ຮີບຄິດເຖິງສິ່ງດີໆທີ່ເກີດຂຶ້ນກັບຊີວິດ ເປັນການຕອບແທນ ແລະ ຂອບໃຈສຳລັບສິ່ງດີໆທີ່ຕົນເອງມີ ເຊັ່ນ ສຸຂະພາບດີ, ຄອບຄົວທີ່ດີ, ມີອະໄວຍະວະຄົບຖ້ວນ ເປັນຕົ້ນ. ຝຶກປ່ຽນຈາກການຈົ່ມ ຫຼື ການຈົ່ມປັກກັບສິ່ງທີ່ມັນບໍ່ດີ, ການກ່າວຍ້ອງຍໍສັນລະເສີນທຸກສິ່ງທຸກຢ່າງດີໆທີ່ເກີດຂຶ້ນກັບຊີວິດຂອງເຮົາ. ຝຶກແບບນີ້ໄປເລື້ອຍໆ, ສິ່ງດີໆຈະຕາມມາແນ່ນອນ, ເພາະເມື່ອເຮົາຕັ້ງໃຈຈະຂອບໃຈສິ່ງດີໆໃຫ້ເປັນນິໄສແລ້ວ, ຈິດຂອງເຮົາມັນຈະພະຍາຍາມຄົ້ນຫາແຕ່ສິ່ງດີໆໂດຍອັດຕະໂນມັດ. ຈິດແບບນີ້ລະ ມັນຈະຊ່ວຍໃຫ້ເຮົາເຫັນໂອກາດດີໆຫຼາຍກວ່າຄົນອື່ນ. ເຕືອນຕົນເອງເລື້ອຍໆວ່າ ເມື່ອເຈົ້າຈົ່ມ ເທົ່າກັບເຈົ້າກຳລັງດຶງດູດຄວາມຫາຍະນະເຂົ້າຫາຕົວເອງ. ຄວນຢຸດ ແລະ ເລີກທັນທີ, ເພາະເຈົ້າກຳລັງລິຂິດຊີວິດຕົນເອງ. ເຈົ້າສາມາດດຶງດູດຄວາມສຳເລັດ ແລະ ຄວາມສຸກ ດ້ວຍການໂຟກັສໄປແຕ່ໂອກາດດີໆ ແລະ ສິ່ງດີໆ ຈົນເປັນນິໄສ. ຈຳໄວ້ວ່າ ສິ່ງໃດທີ່ເຈົ້າໃຫ້ຄວາມສົນໃຈ ຈະຍິ່ງຂະຫຍາຍຜົນເພີ່ມຂຶ້ນ. ຖ້າເຈົ້າໃຫ້ຄວາມສົນໃຈໄປທີ່ໂອກາດຈົນເປັນນິໄສ, ເຈົ້າກໍຈະໄດ້ພົບໂອກາດ. ແຕ່ຖ້າເຈົ້າໃຫ້ຄວາມສົນໃຈໄປທີ່ບັນຫາຈົນເປັນນິໄສ, ຊີວິດຂອງເຈົ້າກໍຈະພົບແຕ່ບັນຫາຕະຫຼອດໄປ. ເມື່ອເຈົ້າຈົ່ມ ເທົ່າກັບກຳລັງປິດໂອກາດດີໆໃນຊີວິດ, ເທົ່າກັບການກຳລັງທຳລາຍອະນາຄົດຂອງຕົນເອງ. ຢຸດນິໄສແຫ່ງການທຳລາຍຕົນເອງໄດ້ແລ້ວ. ບໍ່ສຳຄັນດອກວ່າຄວາມຈິງຊີວິດຂອງເຈົ້າເຄີຍເປັນແບບໃດ, ເຄີຍເຈີເລື່ອງຮ້າຍໆມາຫຼາຍປານໃດ, ແຕ່ສິ່ງສຳຄັນກໍຄື ເຈົ້າຈະເລືອກຜົນລັບແບບໃດ. ເຈົ້າສາມາດເລືອກໄດ້ດ້ວຍການປ່ຽນໂຟກັສ, ປ່ຽນຈາກການໂຟກັສດ້ານລົບມາເປັນດ້ານບວກ, ປ່ຽນການໂຟກັສດ້ານບວກ, ຊີວິດປ່ຽນ. ສຳລັບຄລິບວັນນີ້ກະຈົບລົງພຽງເທົ່ານີ້. ຂໍຂອບໃຈຂໍ້ມູນ ຫຼືວ່າໜັງສືດີໆຈາກ ສຳເລັດໄດ້ທຸກສະຕາຍທີ່ຕ້ອງການ ຂອງອາຈານແພງ ໂສມພັນເນາະ ທີ່ຂຽນປຶ້ມເຫຼັ້ມນີ້. ຫວັງວ່າທຸກຄົນກະຊິໄດ້ຄວາມຮູ້ຫຼາຍຢ່າງເນາະ ດ້ວຍການຫຼາຍເຕີບເນາະ. ຖ້າມັກວິດີໂອນີ້ກໍຢ່າລືມກົດໄລຊ່ອງຄຳການ Inspiration ດ້ວຍການໃຫ້ແຮງບັນດານໃຈ.